ພວກຫຼານ, ແຕ່ວ່າເນື້ອໃນທີ່ຢູ່ໃນກະດານນີ້ແມ່ນຄູຈະຄັດມາເພື່ອໃຫ້ພວກຫຼານຈົດເປັນບົດຮຽນໄວ້, ແຕ່ວ່າເນື້ອໃນລວມທັງໝົດ ຄູຈະອ່ານໃຫ້ຟັງ ແລ້ວກໍອະທິບາຍສູ່ຟັງເນາະ. ເອົາ ຜູ້ໃດທີ່ກະກຽມປຶ້ມແລ້ວ ໃຫ້ຕິດຕາມນຳຄູເລີຍເນາະ, ຄູຈະອ່ານເນື້ອໃນຂອງບົດໃຫ້ຟັງ. ແຕ່ລະຄົນໃຫ້ນຳຕາມທີ່ຄູອ່ານ, ຍິນບໍ່? ການຫາປາໃນປະເທດເຮົາ, ເພິ່ນເວົ້າວ່າ ປະເທດລາວເຮົາມີແມ່ນ້ຳໄຫຼຜ່ານແຕ່ເໜືອຕະຫຼອດໃຕ້. ນ້ຳຂອງເປັນແມ່ນ້ຳໃຫຍ່ ເຊິ່ງມີນ້ຳເຊ ແລະ ນ້ຳຫ້ວຍຫຼາຍສາຍຍາວຢູ່ທົ່ວທຸກພາກຂອງປະເທດ, ເປັນສາຂາໄຫຼລົງມາຕົກໃສ່ແມ່ນ້ຳຂອງ. ແມ່ນ້ຳຂອງ ແລະ ສາຂາຂອງມັນເປັນບ່ອນແຜ່ພັນ ແລະ ບ່ອນຢູ່ອາໄສຂອງສັດນ້ຳຫຼາຍຊະນິດ ເຊັ່ນ ປູ ປາ ກຸ້ງ ຫອຍ ແລະ ອື່ນໆ. ສັດເຫຼົ່ານີ້ແມ່ນອາຫານທີ່ສຳຄັນຕໍ່ຊີວິດຂອງຄົນເຮົາ. ຍາມຝົນ, ແມ່ນ້ຳຂອງ ແລະ ສາຂາຂອງມັນຈະມີນ້ຳມາກຍື່ງຂຶ້ນເຕັມຕາຝັ່ງ. ບ່ອນຕາຝັ່ງຕ່ຳ, ນ້ຳກໍລົ້ນໄຫຼໄປສູ່ທົ່ງນາ ແລະ ດົງດອນທີ່ດິນຕ່ຳ. ສັດນ້ຳທັງຫຼາຍກໍພາກັນໄປຫາກິນ ແລະ ອອກໄຂ່ເພື່ອແຜ່ພັນຢູ່ທຸກບ່ອນທີ່ມີນ້ຳລວດໄປເຖິງ. ຍາມແລ້ງນ້ຳບົກລົງ, ສັດນ້ຳຕ່າງໆກໍເຄື່ອນຍ້າຍກັນໄປເຕົ້າໂຮມຢູ່ຕາມຫ້ວຍໜອງຄອງບຶງທີ່ຍັງມີນ້ຳຢູ່. ປະຊາຊົນລາວເຮົາມີຫົວຄິດໃນການເຮັດເຄື່ອງມືຫາປາຫຼາຍຊະນິດ ເຊັ່ນ ແຫ ມອງ ກະດຸງ ເຫືອກ ສ້ອນ ໄຊ ໂຕ່ງ ລອບ ຕຸ້ມ ຂາ ຊຸ່ມ ສະວິງ ສະນາງ ເຄິງ ເບັດ ແລະ ອື່ນໆ. ການຫາປາຂອງເຂົາເຈົ້າຈະໃຊ້ເຄື່ອງມືທີ່ເໝາະສົມກັບຕົນເອງ ເຊັ່ນ ຜູ້ຍິງມັກຈະໃຊ້ກະດຸງ ສະວິງ ສະນາງ ແລະ ເຄິງ. ສ່ວນຜູ້ຊາຍມັກໃຊ້ແຫ ມອງ ເບັດ ລອບ ໄຊ ແລະ ຊຸ່ມ ເປັນຕົ້ນ. ປາ ແລະ ສັດນ້ຳຕ່າງໆ ແມ່ນອາຫານທີ່ສຳຄັນຕໍ່ຄົນເຮົາ. ການຫາປາ ເຮົາບໍ່ຄວນເຫັນແກ່ໄດ້ໃນປັດຈຸບັນ, ຄວນຄຳນຶງເຖິງຜົນເສຍຫາຍພາຍຫຼັງນຳອີກ. ຕ້ອງປະຕິບັດຕາມລະບຽບການທີ່ກົດໝາຍກຳນົດໄວ້ ຄື ຫ້າມໃຊ້ລະເບີດ, ຢາເບື່ອ ແລະ ໄຟຟ້າຈັບເອົາປາ, ເພາະມັນຈະເຮັດໃຫ້ສັດນ້ຳອື່ນໆຕາຍ ແລະ ສູນພັນໄປໝົດ. ແລະ ເນື້ອໃນລວມສຳລັບບົດນີ້ເນາະ ຢາກໃຫ້ເຮົາຮູ້ວ່າ ແຫຼ່ງນ້ຳທຳມະຊາດຕ່າງໆ ທີ່ມີຢູ່ໃນປະເທດເຮົາຫັ້ນມີຢ່າງຫຼວງຫຼາຍເນາະ, ທັງນ້ຳໃຫຍ່ ນ້ຳນ້ອຍ ຄືເປັນແມ່ນ້ຳຂອງ ນ້ຳຫ້ວຍ ແມ່ນບໍ່? ແລ້ວຢູ່ໃນນີ້ຫັ້ນ ໃນແຫຼ່ງນ້ຳຕ່າງໆນັ້ນ ຈະມີສັດນ້ຳທັງຫຼາຍຢູ່ ແມ່ນບໍ່? ເຊິ່ງເປັນອາຫານແກ່ຄົນເຮົາເນາະ ໄດ້ຫາກິນ ເປັນ ຫຼືວ່າລ້ຽງຊີບໃນຊີວິດປະຈຳວັນຂອງຄົນເຮົາເນາະ. ແລະ ສຳລັບບົດນີ້ ການຫາປາ ໃຫ້ພວກຫຼານຈື່ງ່າຍໆວ່າ ໃນການຫາປານີ້ ເຮົາຊິຫາຈັ່ງໃດກໍໄດ້ ແຕ່ບໍ່ໃຫ້ໃຊ້ລະເບີດ, ໄຟຟ້າຊັອດ ແລະກະຢາເບື່ອ. ເພາະວ່າຖ້າວ່າເຮົາໃຊ້ຈັ່ງຊັ້ນເນາະ ມັນຈະເປັນການທຳລາຍ. ຄືເຮົາໃຊ້ລະເບີດຖິ້ມລົງໄປ ປາຕາຍເບິດ ຟູຂຶ້ນມາ ໂຕຕາຍໂຕບໍ່ຕາຍ ແຕ່ວ່າເຮົາຈະໄດ້ກິນແຕ່ມື້ດຽວ. ສົມມຸດວ່າມື້ນີ້ເຮົາຖິ້ມລະເບີດລົງໃນນ້ຳແມ່ນບໍ່? ເພື່ອເອົາປາ ເຮົາກໍໄດ້ປາຢ່າງຫຼວງຫຼາຍໄປຂາຍໄປກິນ ແຕ່ມັນຈະມີຂໍ້ເສຍຢູ່ບ່ອນໜຶ່ງວ່າ ເວລາເຮົາໃຊ້ລະເບີດ ປານ້ອຍ ແລະກະສັດນ້ຳອື່ນໆທີ່ຍັງເປັນໂຕນ້ອຍຫັ້ນນະ ມັນຈະຕາຍເບິດ ທັງນ້ອຍທັງໃຫຍ່ເນາະ. ແລ້ວມັນຈະສົ່ງຜົນສະທ້ອນ ຄືໃນມື້ຕໍ່ໆໄປ ມັນບໍ່ມີໂຕນ້ອຍ ມັນບໍ່ມີໂຕທີ່ໄຂ່ ບໍ່ມີໂຕທີ່ແຜ່ພັນ ມັນກະຊິໝົດໃນມື້ດຽວເນາະ ມັນຈະບໍ່ມີໃຫ້ເຮົາກິນໃນມື້ຕໍ່ໆໄປອີກ. ເພາະສະນັ້ນໃນການຫາປາ ເຮົາຈະໃຊ້ວິທີໃດກໍໄດ້ ຄືໃຊ້ເຄື່ອງມືຫາປາ ໃຊ້ແຫ ໃຊ້ເບັດ ໃຊ້ມອງ ເຮັດຈັ່ງໃດກໍໄດ້ ແຕ່ມີສາມຢ່າງທີ່ພວກຫຼານຕ້ອງຈື່ ຄືຫ້າມໃຊ້ລະເບີດ, ໄຟຟ້າຊັອດ ແລະກະການຖິ້ມຢາເບື່ອລົງໄປເນາະ ເບື່ອເອົາປາເນາະ. ແລະຢູ່ໃນນີ້ແມ່ນເນື້ອໃນລວມຂອງບົດນີ້ໃຫ້ຈື່ໄວ້ແຕ່ສ່ຳນັ້ນເນາະ. ເຊິ່ງວ່າວິທີການຫາປາມີຫຼາຍຊະນິດ ພວກຫຼານຄິດອອກຢູ່ແລ້ວ ພວກຫຼານເຄີຍເຈີຢູ່ແລ້ວ ເຄີຍມີປະສົບການໃນການຫາຢູ່ແລ້ວເນາະ. ແຕ່ໃຫ້ຈື່ທີ່ສຳຄັນກໍຄືຄູເວົ້າມີສາມຢ່າງເນາະ ພວກຫຼານເນາະ. ບາດນີ້ອະທິບາຍສັບ ຄຳວ່າສາຂາໂຕນີ້ແມ່ນໝາຍເຖິງນ້ຳນ້ອຍທີ່ຕົກໃສ່ນ້ຳໃຫຍ່ ຫຼືວ່າສ່ວນຍ່ອຍໆທີ່ແຍກອອກໄປເນາະ ເອີ້ນວ່າເປັນສາຂາຂອງມັນ ແມ່ນບໍ່? ກໍຄືເຮົາຈະເຫັນຮ້ານອາຫານສາຂານັ້ນສາຂານີ້ທີ່ພວກຫຼານຈະເຈີໃນຊີວິດປະຈຳວັນເນາະ. ບາດນີ້ນ້ຳຫຼ ແລະ ສຳລັບຊົ່ວໂມງນີ້ກໍຊິເບິດແຕ່ສ່ຳນີ້ ແລະ ໃຫ້ພວກຫຼານພະຍາຍາມເບິ່ງວິດີໂອທີ່ຄູສົ່ງໄປໃຫ້, ບໍ່ເຂົ້າໃຈໃຫ້ຖາມເນາະ ຫຼືວ່າເປີດເບິ່ງຫຼາຍໆເທື່ອກໍຈະເຂົ້າໃຈເອງເນາະ.